ໂອ້ຍ ລົດທ່ຽວຫຼາຍເດ້ ເພາະວ່າໝູ່ບ້ານເພິ່ນກໍຕິດກັບທາງດຳເລີຍ ທາງໃຫຍ່ ທາງຫຼວງ. ທາງນີ້ສາມາດໄປຫາຫວຽດນາມ ກໍບໍ່ໄກແລ້ວ ແຕ່ນີ້ໄປຫາຫວຽດນາມໄດ້. ຊາວບ້ານເຂົາເຈົ້າຫຼາຍຄົນທີ່ມີພາສປອດ ຫຼືວ່າໜັງສືຜ່ານແດນອີ່ຫຍັງ ກໍສາມາດໄປຫວຽດ. ຫຼາຍຄົນເຂົາເຈົ້າຮູ້ພາສາຫວຽດນາມຫຼາຍ. ອັນນີ້ຈະເປັນເຄືອອີ່ຫຍັງ ເຮົາກໍບໍ່ຮູ້ເນາະ ເຄືອຍາວໆ ເຂົາເຈົ້າໜ້າຈະເອົາໄວ້ມັດອັນໃດອັນໜຶ່ງນີ້ແຫຼະ ຫຼືວ່າມັນເປັນຢາສະໝຸນໄພບໍ່ ເຮົາກໍບໍ່ຮູ້ເນາະ. ເຂົາເຈົ້າເຮັດເບິ່ງຍາວເລີຍ ເກັບ ຢ່າຄ້າຍຄືຫວາຍ ແຕ່ບໍ່ແມ່ນທຸກຄົນ. ຢູ່ບ້ານເຮົາບໍ່ເຫັນເດ້ ບ້ານຄົມເຜົ່າກະໂດ. ທາງນີ້ກໍຈະເປັນເຮືອນຊົງໂມເດີນຂອງເຂົາເຈົ້າ. ດຽວລົງໄປ. ໃນມື້ນີ້ ໂອ້ ອັນນີ້ຊົງໂມເດີນ. ໃນມື້ນີ້ຄົມມາຜູ້ດຽວເນາະ ບໍ່ໄດ້ມີທີມງານ. ທີມງານເພິ່ນກໍພຸ້ນແຫຼະ ມື້ອື່ນມື້ຮືພຸ້ນແຫຼະຈຶ່ງມາ ກໍຄື FM ທີ່ໄທບ້ານ. ແຕ່ວ່າໃນມື້ນີ້ຄົມມາຜູ້ດຽວ. ໂອ້ໂທ້ ເຮືອນນີ້ງາມແຮງ ຫາເບິ່ງໄດ້ຍາກແລ້ວນະ ເຮືອນແບບນີ້. ໂອ້ ສູງໆເດ້ ເພິ່ນເຮັດໄດ້ສຸດຍອດ. ໂອ້ຍ ບໍ່ມີຕາກ້ອງເນາະ ຖ້າມີຕາກ້ອງຊິໃຫ້ເພິ່ນຖ່າຍຮູບແດ່ ຊິໄປຢືນກັນ. ສຸດຍອດ ເອົາໄວ້ເປັນທີ່ລະນຶກເນາະ ຄວາມຊົງຈຳທີ່ວ່າເຮົາໄດ້ມາໃນໝູ່ບ້ານເພິ່ນ ໄດ້ເຫັນ. ໂອ້ໂຫ ໂອ້ຍ ງາມເດ້. ຖ້າເຮົາເຫັນເຮືອນແບບນີ້ຢູ່ແຂວງເຊກອງ ຢູ່ເມືອງກະລຶມເບາະ ຫຼືວ່າເມືອງດາກຈຶງເບາະ ກະຊິເປັນຊົນເຜົ່າຕະຫຼຽງສ່ວນຫຼາຍເລີຍ ແລະກະຊົນເຜົ່າກະຕູສ່ວນຫຼາຍ ເຂົາເຈົ້າບໍ່ຄ່ອຍຊ່ວຍເຮັດໃນແບບນີ້. ໜ້າຈະມີການປ່ຽນແປງ ຫຼັງຄາເຂົາເຈົ້າບໍ່ໄດ້ມຸງຫຍ້າແລ້ວ. ແຕ່ວ່າສ່ວນຫຼາຍຊົນເຜົ່າ ຫຼືວ່າພີ່ນ້ອງຕະຫຼຽງນີ້ ຍັງຖືຮັກສາເອົາໄວ້ເປັນທີ່ລະນຶກຄວາມຊົງຈຳ ຫຼືວ່າອະນຸລັກໄວ້ນະ ຫຼັງຄາແບບນີ້. ເມື່ອກ່ອນນີ້ກໍໜ້າຈະຊ່ວງປະມານ 30 ຫຼື 40 ປີກ່ອນນີ້ ຜ້າອ້ອມແອ້ມເຂົາເຈົ້າອ້ອມແອ້ມດ້ວຍໄມ້ໄຜ່ ສານເປັນກະແຕະ ແລ້ວກໍອ້ອມແອ້ມ. ແຕ່ວ່າຕອນນີ້ຈະເປັນໄມ້ແປ້ນ ເພາະວ່າເນື່ອງຈາກວ່າໜ້າຈະຫາຍາກເນາະ ໄມ້ໄຜ່ນະທຸກຄົນ ຫາຍາກ ກໍເລີຍມີໄມ້ແປ້ນ ມັນຈຶ່ງງ່າຍແດ່. ແຕ່ວ່າຫຍ້ານີ້ເພິ່ນຍັງໂອເຄຢູ່ທາງບ້ານເພິ່ນ. ແລ້ວກໍບ້ານເພິ່ນນີ້ມີໄຟຟ້າເປັນທີ່ລຽບຮ້ອຍເດ້. ນີ້ ອັນນີ້ກໍຊາວບ້ານເພິ່ນ ເມື່ອເຫັນຄົມເຜົ່າກະໂດຖ່າຍຄລິບທາງນີ້ ເພິ່ນກໍຢືນເບິ່ງເນາະ. ບ້ານເພິ່ນນີ້ມີໄຟຟ້າເປັນທີ່ລຽບຮ້ອຍ ແລ້ວກໍມີສັນຍານໂທລະສັບໃນການຊົມໃຊ້. ແຕ່ນີ້ໄປຫາເມືອງ ໝູ່ບ້ານເພິ່ນນີ້ກໍບໍ່ໄກເດ້ ຫວັງປະມານ 5 ຫຼັກທຸກຄົນ. ແຕ່ວ່າເສັ້ນທາງຊ່ວງນີ້ເຂົາເຈົ້າກຳລັງປັບປຸງໃໝ່ ກຳລັງປ່ຽນເນາະ ເພາະວ່າເນື່ອງຈາກວ່າລົດພວງ ຫຼືວ່າລົດບັນທຸກມັນຜ່ານຫຼາຍເນາະ ໄປທາງບ້ານເພິ່ນ ເພາະວ່າສົ່ງເຂົ້າສົ່ງສິນຄ້າຫັ້ນນະ. ກໍເລີຍທາງເຂົາເຈົ້າກຳລັງປັບປຸງໃໝ່ໆ ກຳລັງຊິປ່ຽນໃໝ່ວ່າຊັ້ນ.